ບັນຍາກາດຜ່ອນຄາຍຍາມແລງ ເບິ່ງຕາເວັນຕົກດິນ ຊັນເຊັດທີ່ສວຍງາມອີກບ່ອນໜຶ່ງຢູ່ນີ້ຄືອ່າງນ້ຳຫຸມ. ມື້ນີ້ພາມາຊົມບັນຍາກາດຍາມແລງຢູ່ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງ. ມັນກໍຊິເປັນອ່າງນ້ຳແບບນີ້ ໃຫຍ່ກວ້າງສົມຄວນເລີຍ ອ່າງນ້ຳໂຕນີ້. ເບິ່ງໄປນີ້ເກືອບວ່າສຸດສາຍຕາເລີຍ ໂຄດກວ້າງເລີຍ. ດຽວນີ້ຫັ້ນແມ່ນເຂົາເຈົ້າຈະມີກິດຈະກຳຫຼິ້ນນ້ຳ ເປັນເຄື່ອງຫຼິ້ນແບບນີ້ ເພີ່ມຄວາມມ່ວນຄວາມມັນໃນການຫຼິ້ນນ້ຳຢູ່ອ່າງນ້ຳຫຸມ. ຖ້າວ່າໃຜມາຕອນສວຍແມ່ນເອົາເຄື່ອງມານຳ ມາຫຼິ້ນກິດຈະກຳແບບນີ້ ລອຍນ້ຳ ມີທັງສະກີໃຫ້ຂີ່ພ້ອມ. ສຳລັບໃຜຊິຂີ່ສະກີແມ່ນຕ້ອງໄດ້ເຊົ່າລຳໜຶ່ງປະມານ 200,000 ນີ້ແຫຼະ ຂີ່. ອັນເດ ມີຄົນຂີ່ອອກໄປລະ ພຸ້ນ ເຫັນບໍ່? ສຳລັບໃຜທີ່ຢາກຫາບ່ອນນັ່ງຫຼິ້ນແບບຜ່ອນຄາຍ ອ່າງນ້ຳຫຸມກໍເປັນທາງເລືອກໜຶ່ງໃຫ້ເຈົ້າໃນການມານັ່ງພັກຜ່ອນ ນັ່ງຊິວໆຍາມແລງ ຫຼືວ່າຍາມສວຍມື້ພັກຜ່ອນກໍໄດ້ຄືກັນ. ຂ້ອຍມາມື້ນີ້ເປັນວັນພຸດ ຄົນຢາກໜ້ອຍ. ຕະຫຼອດແຄມອ່າງນ້ຳຫຸມນີ້ກໍຊິມີເຕັນແບບນີ້ລຽນໄປຈົນຈຳຮອດຟາກນັ້ນເລີຍ. ບໍ່ມີແຕ່ຟາກນີ້ໃດ໋ ພຸ້ນ ຢູ່ຟາກນະ ກໍມີບ່ອນໃຫ້ເຂົ້າໄປນັ່ງໄປຊົມວິວກັບອ່າງນ້ຳຫຸມແບບນີ້ຄືກັນ. ພຸ້ນ ກັບຟາກນັ້ນກໍມີຄືກັນ. ແລ້ວກໍຢູ່ເສັ້ນທາງເທິງ ເຂົາເຈົ້າກໍຊິຂາຍເຄື່ອງ. ດຽວຂ້ອຍຊິພາໄປເບິ່ງວ່າເຂົາເຈົ້າຂາຍຫຍັງຢູ່ເທິງຫັ້ນ. ຕອນນີ້ຂ້ອຍຂຶ້ນມາເທິງແລ້ວ ກໍຊິໄດ້ວິວແບບນີ້ ແນມລົງໄປກໍຊິເຫັນວິວມຸມກວ້າງຂອງອ່າງນ້ຳຫຸມຄືກັນ. ຢູ່ໂຊນທາງເທິງນີ້ກໍຊິມີຂາຍປີ້ງ ແລ້ວກໍຂາຍຕຳ. ສາມາດມານັ່ງຢູ່ທາງເທິງນີ້ກໍໄດ້. ນັ່ງຢູ່ນີ້ຫຼຽວລົງໄປກໍຊິໄດ້ເຫັນວິວແບບນີ້. ບໍ່ວ່າຊິນັ່ງຢູ່ມຸມໃດແຈໃດຂອງແຄມອ່າງນ້ຳຫຸມ ກໍຊິໄດ້ວິວປະມານນີ້ ກໍຊິຢູ່ຕິດກັບແຄມນ້ຳແບບນີ້ເລີຍ. ຊ່ວງນີ້ອາກາດກໍບໍ່ໄດ້ຮ້ອນ ອາກາດເຢັນໆ ສະບາຍໆ ຍາມແລງ ກໍຊິໄດ້ວິວງາມໆແບບນີ້ເລີຍ. ບັນຍາກາດຍາມແລງນີ້ຂ້ອຍວ່າອາກາດດີໄດ໋ຢູ່ນີ້ ບັນຍາກາດດີ ແນະນຳເລີຍ. ຖ້າວ່າຢາກມາແບບງຽບໆ ແນະນຳໃຫ້ມາຈັນຫາສຸກ. ຂ້ອຍຄິດວ່າເສົາກັບທິດນີ້ຄົນໜ້າຈະຫຼາຍ ຄົນໜ້າຈະເຕັມ. ສຳລັບໃຜຢາກມາກໍມາໄດ້ ເຂົາເຈົ້າເປີດໃຫ້ບໍລິການຕະຫຼອດທຸກມື້ ບໍ່ມີມື້ພັກເລີຍ. ຖ້າໃຜຢາກນັ່ງຕາມໃຈ ນັ່ງໃສກໍໄດ້ ແມ່ນເອົາໂຕະເອົາຕັ່ງມາ. ເຮົາສາມາດເອົາອາຫານເຂົ້າມາເອງກໍໄດ້ ສຳລັບໃຜສະດວກ. ຖ້າບໍ່ສະດວກກໍມາຫາກິນຢູ່ນີ້ກໍໄດ້ ມີແນວກິນໃຫ້ຫຼາຍ. ຢູ່ທຸກບ່ອນກໍຄ່ອນຂ້າງມີຮ້ານອາຫານເບິດ ຢູ່ແຈຝັ່ງນັ້ນກໍມີຮ້ານອາຫານເບິດ. ຖ້າບໍ່ເອົາຫຍັງມາກໍໄດ້ ມາແຕ່ໂຕກັບເງິນເທົ່ານັ້ນ ກໍສາມາດມ່ວນຫຼິ້ນກິນຢູ່ນີ້ໄດ້ ຢາກວ່າຄົບແລ້ວເດ້. ຕອນທີ່ແສງມັນກຳລັງຊິໝົດ ມັນກໍຊິມີແສງອ່ອນໆທີ່ມາກະທົບກັບນ້ຳ ແລ້ວກໍສະທ້ອນຂຶ້ນມາ ຮູ້ສຶກວ່າມັນຄ່ອນຂ້າງສະຫວ່າງເລີຍ ຢູ່ບ່ອນນ້ຳກັບທ້ອງຟ້າ ເປັນພາບທີ່ສວຍງາມເລີຍ. ຊັນເຊັດທີ່ແທ້ຈິງຂ້ອຍວ່າຕ້ອງແບບນີ້ລະ ເບິ່ງຢູ່ກັບແຄມນ້ຳແບບນີ້ ແສງທີ່ກະທົບກັບນ້ຳສະທ້ອນກັບມາທ້ອງຟ້າອີກ ສວຍງາມອີ່ຫຼີ. ຕະຫຼອດແຄມອ່າງນ້ຳຫຸມນີ້ ຊິມີໄວລຸ້ນນັ່ງເປັນຈຸດເປັນຈຸດເປັນຈຸດມາ. ບາງຄົນກະນັ່ງຢູ່ໂຕະເຕັນທີ່ເຂົາເຈົ້າມີໃຫ້ຢູ່ໃນອ່າງນ້ຳຫຸມນີ້. ບາງຄົນກະຊິເອົາເຄື່ອງແຄມປິງມາເອງຄືກັບຂ້ອຍ. ບາງຄົນກະເອົາລົດມາຈອດຢູ່ແຄມອ່າງນ້ຳຫຸມແບບຂ້ອຍເລີຍ ແລ້ວກະນັ່ງຢູ່ລົດຊົມວິວຊົມຫຍັງໄປ ລົມກັນຍາມແລງໄປ.